14 bộ mới của Cộng hòa Xã hội Chủ nghĩa Việt Nam. 14 ກະຊວງໃໝ່ຂອງ ສສ ຫວຽດນາມ. ສະບາຍດີໝູ່ເພື່ອນທຸກໆຄົນ. ມື້ນີ້ຕຽງລາວຕຽງຫວຽດຈະນຳສະເໜີແດ່ໝູ່ເພື່ອນວິດີໂອກ່ຽວກັບ 14 ກະຊວງໃໝ່ຂອງ ສສ ຫວຽດນາມ. ນັບແຕ່ວັນທີ 1 ເດືອນ 3 ປີ 2025, 14 ກະຊວງໃໝ່ຂອງ ສສ ຫວຽດນາມ ຈະເລີ່ມລົງມືປະຕິບັດງານ ແລະ ຮັບໃຊ້ປະຊາຊົນ. ເຊີນບັນດາທ່ານຊົມວິດີໂອຕໍ່ໄປນີ້. 14 ກະຊວງໃໝ່ຂອງ ສສ ຫວຽດນາມ. Bộ Quốc phòng, Bộ Quốc phòng, ກະຊວງປ້ອງກັນປະເທດ, ກະຊວງປ້ອງກັນປະເທດ. Bộ Công an, Bộ Công an, ກະຊວງປ້ອງກັນຄວາມສະຫງົບ, ກະຊວງປ້ອງກັນຄວາມສະຫງົບ. Bộ Ngoại giao, Bộ Ngoại giao, ກະຊວງການຕ່າງປະເທດ, ກະຊວງການຕ່າງປະເທດ. Bộ Nội vụ, Bộ Nội vụ, ກະຊວງພາຍໃນ, ກະຊວງພາຍໃນ. Bộ Tư pháp, Bộ Tư pháp, ກະຊວງຍຸຕິທຳ, ກະຊວງຍຸຕິທຳ. Bộ Tài chính, Bộ Tài chính, ກະຊວງການເງິນ, ກະຊວງການເງິນ. Bộ Công thương, Bộ Công thương, ກະຊວງອຸດສາຫະກຳ ແລະ ການຄ້າ, ກະຊວງອຸດສາຫະກຳ ແລະ ການຄ້າ. Bộ Nông nghiệp và Môi trường, Bộ Nông nghiệp và Môi trường, ກະຊວງກະສິກຳ ແລະ ສິ່ງແວດລ້ອມ, ກະຊວງກະສິກຳ ແລະ ສິ່ງແວດລ້ອມ. Bộ Xây dựng, Bộ Xây dựng, ກະຊວງກໍ່ສ້າງ, ກະຊວງກໍ່ສ້າງ. Bộ Văn hóa, Thể thao và Du lịch, Bộ Văn hóa, Thể thao và Du lịch, ກະຊວງວັດທະນະທຳ, ກິລາ ແລະ ທ່ອງທ່ຽວ, ກະຊວງວັດທະນະທຳ, ກິລາ ແລະ ທ່ອງທ່ຽວ. Bộ Khoa học và Công nghệ, Bộ Khoa học và Công nghệ, ກະຊວງວິທະຍາສາດ ແລະ ເຕັກໂນໂລຊີ, ກະຊວງວິທະຍາສາດ ແລະ ເຕັກໂນໂລຊີ. Bộ Giáo dục và Đào tạo, Bộ Giáo dục và Đào tạo, ກະຊວງສຶກສາທິການ ແລະ ບຳລຸງສ້າງ, ກະຊວງສຶກສາທິການ ແລະ ບຳລຸງສ້າງ. Bộ Y tế, Bộ Y tế, ກະຊວງສາທາລະນະສຸກ, ກະຊວງສາທາລະນະສຸກ. Bộ Dân tộc và Tôn giáo, Bộ Dân tộc và Tôn giáo, ກະຊວງຊົນເຜົ່າ ແລະ ສາສະໜາ, ກະຊວງຊົນເຜົ່າ ແລະ ສາສະໜາ. ສາມອົງການແຫ່ງລັດທຽບເທົ່າກະຊວງ. Ba cơ quan ngang bộ. Ngân hàng Nhà nước Việt Nam, Ngân hàng Nhà nước Việt Nam, ທະນາຄານແຫ່ງລັດ ສສ ຫວຽດນາມ, ທະນາຄານແຫ່ງລັດ ສສ ຫວຽດນາມ. ທັນຕາຈິນຟູ ທັນຕາຈິນຟູ. ອົງການກວດກາລັດຖະບານ ອົງການກວດກາລັດຖະບານ. ວັນຟອງຈິນຟູ ວັນຟອງຈິນຟູ. ຫ້ອງວ່າການລັດຖະບານ ຫ້ອງວ່າການລັດຖະບານ. ທັງໝົດແມ່ນ 14 ກະຊວງ ແລະ ສາມອົງການແຫ່ງລັດ ທຽບເທົ່າກະຊວງ. ໃສ່ໃຈ, ການເອີ້ນຊື່ລັດຖະມົນຕີກໍມີການປ່ຽນແປງ ເຊັ່ນ ແຕ່ກ່ອນເພິ່ນເອີ້ນ Bộ trưởng Bộ Quốc phòng, ແຕ່ດຽວນີ້ເພິ່ນເອີ້ນ Bộ trưởng Quốc phòng, ບໍ່ມີຄຳວ່າ Bộ ຕໍ່ໜ້າແຕ່ລະກະຊວງເນາະ. ຕົວຢ່າງ Bộ trưởng Quốc phòng, Bộ trưởng Quốc phòng, ລັດຖະມົນຕີກະຊວງປ້ອງກັນປະເທດ, ລັດຖະມົນຕີກະຊວງປ້ອງກັນປະເທດ. Thứ trưởng Y tế, Thứ trưởng Y tế, ຮອງລັດຖະມົນຕີກະຊວງສາທາລະນະສຸກ, ຮອງລັດຖະມົນຕີກະຊວງສາທາລະນະສຸກ. ນອກຈາກນັ້ນ, ຖ້າເພື່ອນໆ ແລະ ນ້ອງໆ ຕ້ອງການຄວາມໝາຍຂອງແຕ່ລະຄຳໃນການເອີ້ນຊື່ກະຊວງຂອງ ສສ ຫວຽດນາມ, ເຮົາສາມາດສອບຖາມໄດ້ໃນຄອມເມັນຂອງວິດີໂອນີ້. ຂ້າພະເຈົ້າຈະພະຍາຍາມຕອບໃນເວລາອັນສັ້ນທີ່ສຸດ. ຕົວຢ່າງ Bộ Quốc phòng, Bộ ແປວ່າກະຊວງ, Quốc ຄຳຫານຫວຽດ ແປວ່າປະເທດ, Phòng ແປວ່າປ້ອງກັນ, Bộ Quốc phòng ກະຊວງປ້ອງກັນປະເທດ. ໃນວັດຈະນານຸກົມຫວຽດລາວ ໂດຍ ດຣ. ພອນສະຫວັນ ຈັນທະວົງ ສະບັບປີ 2025 ທີ່ຈະໄດ້ວາງຈຳໜ່າຍໃນໄວໆນີ້ ໄດ້ມີການແປກ່ຽວກັບຄຳຫານຫວຽດຕື່ມ. ຖ້າເພື່ອນໆ ແລະ ນ້ອງໆ ສົນໃຈ ກໍສາມາດຕິດຕໍ່ສອບຖາມໄດ້ທີ່ອີເມວ trankimlanphonsavan@gmail.com ຫຼືເບີວັອດແອັບ +8562055641272. ສະຫຼຸບແລ້ວ, ວິດີໂອໄດ້ນຳສະເໜີ 14 ກະຊວງໃໝ່ຂອງ ສສ ຫວຽດນາມ ພ້ອມດ້ວຍຄຳແປ ແລະ ວິທີອ່ານເປັນພາສາລາວ. ເພື່ອນໆ ສາມາດເບິ່ງວິດີໂອອື່ນໆຕື່ມກ່ຽວກັບພາສາລາວ, ພາສາຫວຽດ ທີ່ຊ່ອງ Tiếng Lào Tiếng Việt ແລະ ກໍຢ່າລືມສະໝັກ, ກົດໄລ້, ກົດກະດິ່ງ ເພື່ອສະໜັບສະໜູນເຜີຍແຜ່ Channel ແລະ ຈະໄດ້ຮັບການແຈ້ງເຕືອນເມື່ອພວກເຮົາລົງວິດີໂອໃໝ່. ຂອບໃຈເພື່ອນໆ ທຸກໆຄົນ. ຂໍຂອບໃຈ.